ຳລັບບົດນີ້ຈະເປັນພາສາອັງກິດ ມ.3 ເນາະ M3 ບົດທີ 2 Unit 2 Lesson 2 ບົດຮຽນທີ 2. ສຳລັບຫົວຂໍ້ບົດຮຽນທີ 2 ແມ່ນ ຫົວຂໍ້ແມ່ນ Jennifer's friends ask questions ໝູ່ຂອງ Jennifer ເນາະ ຖາມຄຳຖາມ. ສຳລັບບົດນີ້ແມ່ນ ຈຸດປະສົງແມ່ນ In this lesson, students revise, revise ຄືການທວນຄືນ be going to ເນາະ ການນຳໃຊ້ຄຳວ່າ be going to ຫຼືວ່າຈະ and use question words ແລ້ວກໍການນຳໃຊ້ຮູບແບບຂອງຄຳຖາມ. ອາຈານໄດ້ review ເບິ່ງເນາະ ພໍຄ່າວໆ preview ເບິ່ງ ແມ່ນ review ເບິ່ງ preview ເບິ່ງຄ່າວໆ ກໍຄື ຫຼືວ່າເບິ່ງຜ່ານຂາດຄ່ອນຂ້າງ. ບົດຮຽນນີ້ເນາະ ໃຫ້ເວົ້າກ່ຽວກັບ going to ແລ້ວກໍຄຳປະໂຫຍກ ຄຳທີ່ເປັນຄຳຖາມ ແຕ່ວ່າຫົວຂໍ້ດີ ແຕ່ວ່າການນຳໃຊ້ ການອະທິບາຍ ຫຼືວ່າກິດຈະກຳຕ່າງໆເນາະ ຍັງບໍ່ທັນຈະແຈ້ງເທື່ອ. ແນວໃດກໍແນວ ເຮົາມາເບິ່ງໃນຂໍ້ທີ 1 ນຳກັນກ່ອນ. ຂໍ້ທີ 1 ບອກວ່າ vocabulary ໝວດຂອງຄຳສັບ ຈະມີຄຳວ່າເນາະ see off ເນາະ see off ແປວ່າໄປສົ່ງ. ຕໍ່ມາຄຳວ່າ close shop ຫຼືວ່າ close store ກໍໄດ້ເນາະ close shop ຫຼື close store ແປວ່າຮ້ານຂາຍເຄື່ອງນຸ່ງ ຮ້ານຂາຍເສື້ອຜ້າ. The next one, a pair of shoes. ຄຳວ່າ a pair of, a pair of ແປວ່າຄູ່ເນາະ ຄູ່ໜຶ່ງຂອງອັນໃດອັນໜຶ່ງ ຕົວຢ່າງ ຄູ່ໜຶ່ງຂອງເກີບ a pair of shoes, a pair of pants ຫຍັງປະມານນີ້ a pair of socks ຫຍັງປະມານນີ້ເນາະ ຄູ່ໜຶ່ງຂອງ. ຂໍ້ສັງເກດຄືຄຳວ່າ off ນີ້ double F ເນາະ ແລ້ວກໍ of, of ທີ່ມີ F ຕົວດຽວເນາະ ສຽງຕ່າງກັນ. Off double F ຈະອອກສຽງ F ທາງທ້າຍ ສ່ວນວ່າ of ຕົວນີ້ຈະເປັນແປວ່າຂອງເນາະ ຈະອອກສຽງໜັກໆ ຄືສຽງ V, V sounds. ຕໍ່ມາຄຳວ່າ airport ເນາະ ສະໜາມບິນ ເດີ່ນບິນກໍໄດ້ເນາະ ສະໜາມບິນ ເດີ່ນບິນ airport. The next one, look for, look for ແປວ່າຊອກຫາ look for something ຊອກຫາບາງຢ່າງ. Jumbled ເນາະ ນີ້ເປັນຄຳຄຸນນາມເນາະ jumble ມີຄວາມໝາຍວ່າປົນເປກັນ ສັບສົນກັນເນາະ ສະຫຼັບກັນຢູ່ ເອີ້ນວ່າ jumbled. Flight, flight ແປວ່າຖ້ຽວບິນເນາະ ຖ້ຽວບິນ. The next one is migrate, migrate, migrate ແປວ່າຍົກຍ້າຍ ຫຼືວ່າຍ້າຍຖິ່ນຖານ. ໂອເຄ ຂໍ້ທີ 2 ແມ່ນເພິ່ນໃຫ້ອ່ານເນາະ ແລ້ວກໍຕາມຄູສອນຕ່າງໆ ອາຈານຂ້າມຂໍ້ນີ້. ຂໍ້ທີ 3 ນີ້ຈະເປັນກິດຈະກຳ ເປັນ match, match question words with answers. ເພິ່ນບອກວ່າໃຫ້ຈັບຄູ່ລະຫວ່າງຄຳທີ່ເປັນຄຳຖາມເນາະ ຄຳທີ່ເປັນຄຳຖາມນະ ກັບຄຳຕອບໃນນີ້. ເຊິ່ງທີ່ອາຈານວ່າສັບສົນກໍຄືແນວນີ້ລະເນາະ ຄຳທີ່ເປັນຄຳຖາມເພິ່ນຍັງບໍ່ໄດ້ນຳສະເໜີເລີຍ ແລ້ວກໍມາເຮັດແບບຊີ້ເລີຍນະ ເຮົາກໍເວັ້ນຢູ່ໃນໃຊ້ກັບຫຍັງ ອັນໃດແນວໃດ ແລ້ວມາເຮັດກິດຈະກຳແບບຊີ້ເລີຍ ຄືວ່ານັກຮຽນໜ້າຈະສັບສົນ. ແຕ່ແນວໃດກໍແນວເນາະ ດຽວອາຈານຈະມາອະທິບາຍໃຫ້ຟັງ. ເລີ່ມຈາກຕົວນີ້ກໍຄຳວ່າ when, when ແປວ່າເມື່ອໃດ. ແຕ່ເຮົາມາເບິ່ງຄຳຕອບເນາະ ທີ່ວ່າເມື່ອໃດນີ້ເພິ່ນຊີ້ໃສ່ວ່າ in 2009 ເນາະ 2009 ກໍໄດ້ເນາະ 2009 ໃນປີ 2009 ເຫັນບໍ່? ຕັ້ງແຕ່ໃດ? ເກືອບ 10 ປີ ເກືອບ 20 ປີກ່ອນພຸ້ນ 10 ກວ່າປີກ່ອນ. Where ເນາະ ຢູ່ໃສ? ປະໂຫຍກ ຄຳທີ່ເປັນຄຳຖາມ ຄຳວ່າ where ແປວ່າຢູ່ໃສເນາະ ຕາມດ້ວຍໝາຍຖາມ. ອັນນີ້ກໍໃຊ້ຄຳວ່າຢູ່ໃສເນາະ ກໍໃຊ້ວ່າ in ວຽງຈັນກໍໄດ້ ເລີ່ມຕົ້ນຄຳວ່າ in ວຽງຈັນ. What ແມ່ນຫຍັງເນາະ ປະໂຫຍກ ຄຳທີ່ເປັນຄຳຖາມ what ແມ່ນຫຍັງ? ອັນນີ້ອາດຈະແມ່ນຕອບໄດ້ຫຼາກຫຼາຍເນາະ ອາດຈະເປັນ John or flowers ກໍໄດ້ນະ ອາດຈະເປັນ flowers. Who ເນາະ ແມ່ນໃຜ? ເຮົາກໍຈະຕອບເປັນບຸກຄົນ ອາດຈະເປັນ John ກໍໄດ້. Why ຍ້ອນຫຍັງ? ຄັນວ່າ why ຍ້ອນຫຍັງ ເຮົາກໍຕ້ອງຕອບໃສ່ວ່າ because I love him ເພາະວ່າຂ້ອຍຮັກລາວ. Which ອັນໃດ? ເຮົາກໍອາດຈະແມ່ນ the red one ເນາະ ສີ ເປັນສີແດງ ປະມານນີ້. ແລະ ຕົວສຸດທ້າຍແມ່ນ how ແນວໃດ? ເຮົາອາດຈະຕອບວ່າດ້ວຍລົດເມເນາະ by bus ປະມານນີ້. ມາດຳເນີນຕໍ່ເນາະ ໃນຂໍ້ທີ 4. ສຳລັບຂໍ້ທີ 4 ແມ່ນ a question word quiz ຄຳຖາມເນາະ ກິດຈະກຳກ່ຽວກັບຄຳຖາມໃນຕົວນີ້ word quiz, quiz ແມ່ນກິດຈະກຳທີ່ເປັນຖາມຕອບ ຖາມຕອບ ແມ່ນຂໍ້ໃດຂໍ້ໃດ ປະມານນີ້. ເພິ່ນບອກວ່າ underline ເນາະ all the question words ໃຫ້ຂີດ ກໍຂີດອ້ອມເອົາທີ່ເປັນຄຳທີ່ເປັນຄຳຖາມ and then answer the quiz ຫຼັງຈາກນັ້ນກໍຕອບເນາະ ກິດຈະກຳເຫຼົ່ານີ້. ຕົວຢ່າງນະ ບໍ່ມີຕົວຢ່າງນະ ນີ້ເພິ່ນຈະໃຫ້ຂໍ້ທີໜຶ່ງເລີຍ ບອກວ່າ When did the first man walk on the moon? ເພິ່ນວ່າ ຖ້າເຮົາຂີດ ເຮົາກໍຈະຂີດເອົາ when ນີ້ແມ່ນບໍ່? ຄຳທີ່ເປັນຄຳຖາມ ບຸກຄົນ ຫຼືວ່າຜູ້ຊາຍເນາະ ຄົນທຳອິດທີ່ໄປຍ່າງເທິງດວງຈັນ ຫຼືວ່າເດືອນນັ້ນນະ ມັນໃນປີໃດ? ເມື່ອໃດ? ອັນນີ້ເມື່ອໃດ? ເພິ່ນຖາມມາເປັນປີເນາະ A ແມ່ນ 1961, 1965 or 1969. ອັນນີ້ເຮົາຈະຕອບຂໍ້ໃດດີ? ອາຈານຄິດວ່າໜ້າຈະແມ່ນ 1969 ເນາະ ປີ 1960. ອາຈານເດົາໄດ້ເນາະ ບໍ່ຮູ້ວ່າຖືກຫຼືບໍ່. ບັດນີ້ຕໍ່ໄປ number two, who was ປະໂຫຍກຄຳຖາມແມ່ນ who ເນາະ ເຮົາກໍຂີດອ້ອມເອົາເລີຍ ຫຼືວ່າຂີດຂ້ອງກໍໄດ້ was the first president of the Lao PDR ແມ່ນໃຜເນາະ ເປັນປະທານປະເທດຂອງປະເທດສາທາລະນະລັດປະຊາທິປະໄຕປະຊາຊົນລາວຄົນທຳອິດ? ກໍມີ A ບອກວ່າ ສຸພານຸວົງ, ໄກສອນ ພົມວິຫານ ຫຼືວ່າ ຈຸມມາລີ ໄຊຍະສອນ. ອັນນີ້ເຮົາກໍເລືອກເນາະ ເປັນທຳອິດກໍແມ່ນທ່ານສຸພານຸວົງ. The next one, number three, how far ເນາະ ປະໂຫຍກຄຳຖາມເຮົາຂີດກ້ອງເລີຍເນາະ ຄຳວ່າ how, how far is it from Vientiane to Champasak? How far is it from Vientiane to Champasak? ໄລຍະທາງແຕ່ວຽງຈັນຫາຈຳປາສັກນີ້ ໄລຍະທາງຫຼາຍປານໃດ? ອັນນີ້ແມ່ນເຮົາຕ້ອງຮູ້ວ່າເຮົາເລີ່ມຈາກຈຸດໃດເດ້. ສົມມຸດຈາກຄິວລົດບໍ່ ຫຼືວ່າຈາກເຮືອນຂອງຕົວເອງບໍ່ ຫຼືວ່າຈາກຈຸດໃດຈຸດໜຶ່ງເນາະ ໄປຮອດຈຳປາສັກມັນເຖິງຈຸດໃດ? ເພາະວ່າເຮົາມາເບິ່ງໃນຈຸດນີ້ເນາະ ທີ່ຄຳວ່າ about ເນາະ ປະມານ ໃນນີ້ ທີ່ນີ້ແປວ່າ about ແປວ່າປະມານ 500 kilometers ກໍປະມານ 500 ກິໂລແມັດ about ຫຼືວ່າ about 600 kilometers ປະມານ 600 ກິໂລແມັດ or about 700 kilometers ປະມານ 700 ກິໂລແມັດ. ປະມານ ອາຈານຄິດວ່າປະມານ 600 ຫາ 700 ເນາະ ບວກລົບຢູ່ທີ່ປະມານນີ້ ບໍ່ແນ່ໃຈ ມັນແລ້ວແຕ່ວ່າເຮົາຈະເລີ່ມຈາກຈຸດໃດໄປ. ຕໍ່ມາເນາະ ຂໍ້ທີສີ່ບອກວ່າ which was the first country to have TV? ຕົວນີ້ເພິ່ນຖາມວ່າປະເທດເນາະ ຄຳຖາມແມ່ນເຮົາຂີດຄຳວ່າ which ປະເທດໃດທີ່ເປັນປະເທດທຳອິດທີ່ມີໂທລະພາບເນາະ ໂທລະທັດທີ່ມີທີວີ choice ໃຫ້ເລືອກແມ່ນ Britain ກ່ຽວກັບລາຊະອານາຈັກອັງກິດ the USA ເນາະ ສະຫະລັດອາເມລິກາ and Russia, Russia ກໍຄືປະເທດຣັດເຊຍ. ຄຳຕອບນີ້ມັນເປັນ ອາຈານບໍ່ຮູ້ເນາະ ຕົວນີ້ອາດຈະແມ່ນລະບົບທີ່ໃຊ້ເປັນສາທາລະນະບໍ່ ຫຼືວ່າຈໍພາບທີ່ຄິດຄົ້ນຂຶ້ນມາບໍ່ ອາຈານໃຫ້ຄຳຕອບບໍ່ໄດ້ຕົວນີ້. ອາດຈະເປັນທັງອັງກິດກໍໄດ້ ເປັນອາເມລິກາກໍໄດ້ເນາະ. ຖ້າວ່າເປັນລະບົບທີ່ເປັນທີວີທີ່ເປັນກະຈາຍພາບເປັນສາທາລະນະ ອາດຈະແມ່ນອັງກິດກ່ອນໝູ່. ຕໍ່ມາ ຂໍ້ທີຫ້າແມ່ນ What's the capital of Australia ເນາະ Australia ປະເທດ ນະຄອນຫຼວງ ຫຼືວ່າເມືອງຫຼວງຂອງອົດສະຕາລີແມ່ນນະຄອນ ແມ່ນຫຍັງ? ຄຳຖາມເນາະກໍຄື what ເນາະ what ອັນນີ້ເຮົາມີຄຳຕອບ ມີ Sydney, Melbourne and Canberra, Canberra ເນາະ ຄຳຕອບຄື Canberra ຂໍ້ C ຄິດວ່າເນາະ ບໍ່ແນ່ໃຈຄືກັນ. And six, which language has the most words? ໂອ້ ຕົວນີ້ຄຳຕອບໄດ້ກວ້າງຫຼາຍເນາະ ແຕ່ລະປະເທດກໍຄິດວ່າປະເທດຕົວເອງຄືເປັນປະເທດທີ່ມີຄຳສັບພາສາຫຼາຍທີ່ສຸດ. ກໍຕົວຢ່າງວ່າຄຳວ່າ French ກໍແນ່ນອນວ່າ ໂອ້ ຂ້ອຍເປັນປະເທດທີ່ມີຄຳສັບຫຼາຍທີ່ສຸດ. Chinese ກໍຄືກັນ. ມັນແລ້ວແຕ່ວ່າມາດຕະຖານເຮົາເອົາຫຍັງມາວັດເນາະ. ນີ້ກໍໃຫ້ຄຳຕອບ ອາຈານໃຫ້ຄຳຕອບບໍ່ໄດ້. ອາດຈະເປັນຈີນກໍໄດ້ ຫຼືວ່າອັງກິດກໍໄດ້. ລ້ວນແລ້ວແຕ່ຫຼາຍເນາະ ເພິ່ນມາດຕະຖານຂອງແຕ່ລະປະເທດບໍ່ຄືກັນ. ເຮົາເອົາຕົວໃດມາວັດ ເຮົາກໍບໍ່ຮູ້ຄືກັນ. Number seven, why do birds migrate? ເປັນຫຍັງນົກຈຶ່ງຍ້າຍຖິ່ນຖານ ຫຼືວ່າອົບພະຍົບ ຫຼືຍ້າຍຖິ່ນຖານ? Because the weather is cold ເພາະວ່າອາກາດໜາວ. Because the weather is warm ເພາະວ່າອາກາດອົບອຸ່ນ. Because the weather is hot. ຄຳຕອບນີ້ບໍ່ມີຄຳຕອບຖືກນີ້ ອາຈານຄິດວ່າເນາະ. ເປັນຫຍັງອົບພະຍົບ? ໜຶ່ງ ແຫຼ່ງອາຫານ ອາຈານຄິດວ່າ because for food ເພາະວ່າແຫຼ່ງອາຫານ. ບໍ່ກ່ຽວກັບອາກາດດອກ. ຖ້າວ່າອາກາດມັນດີເນາະ ຖ້າວ່າອາກາດມັນໜາວ ແຕ່ວ່າແຫຼ່ງອາຫານດີ ພຽງພໍ ມັນກໍຍັງຢູ່ຈຸດນັ້ນຢູ່, ແຕ່ຫາກວ່າອາຫານມັນຂາດເຂີນ ມັນກໍຕ້ອງອົບພະຍົບໄປ ຄືຄົນເຮົາຄືກັນ. ຕໍ່ໄປແມ່ນຂໍ້ທີ 8 ບອກວ່າ When was the First World War ເນາະ, ສົງຄາມໂລກຄັ້ງທີໜຶ່ງເກີດຂຶ້ນໃນປີໃດ ເມື່ອໃດ? From 1914 to 1918. ຂໍ້ນີ້ເລີຍເນາະ, ຂໍ້ A ເລີຍ. ໂອເຄ ນັ້ນຄືທັງໝົດເນາະ ຂໍ້ທີ 4. ບັດນີ້ມາເຮົາເບິ່ງຂໍ້ທີ 5 ເປັນ listen and practice ຟັງແລ້ວກໍຝຶກຊ້ອມກັນ. ຈະແມ່ນ listen and practice the conversation ຟັງແລ້ວກໍຝຶກຊ້ອມເນາະ ການສົນທະນາ in a group of three ເປັນກຸ່ມສາມຄົນ. ຫົວຂໍ້ຂອງເຮົາແມ່ນ John and Mike meet Jennifer at clothes shop. John ແລະ Mike ພົບ Jennifer ຢູ່ທີ່ຮ້ານຂາຍເສື້ອຜ້າ. John ຖາມວ່າ Hi Jennifer, how are you? ສະບາຍດີເນາະ Jennifer, ສະບາຍດີບໍ່? Jennifer ບອກວ່າ Fine, thanks, and you? Mike ຖາມວ່າ Fine, thanks, and you ບໍ່ແປກໍໄດ້ເນາະ. Mike ວ່າ Very well ເນາະ, ໂອ້ ດີ thanks ຂອບໃຈ. What are you doing here? ເຈົ້າມາເຮັດຫຍັງຢູ່ທີ່ນີ້? ກໍມາຊື້ເຄື່ອງເນາະ ໄປຮ້ານເສື້ອຜ້າ. Jennifer, I'm looking for a pair of shoes. ຂ້ອຍກຳລັງຊອກຫາເກີບຄູ່ໜຶ່ງ. John ບອກ Why? ເປັນຫຍັງ? ໂອເຄ ແພ້ສຽງໃນຫົວ. ຕໍ່ມາບອກວ່າ Are you going to a party? ເຈົ້າຊິໄປງານລ້ຽງບໍ່? ເຈົ້າຊິໄປກິນລ້ຽງບໍ່? Jennifer ຕອບວ່າ No, I'm going to Laos with my parents. ຂ້ອຍຈະໄປລາວກັບພໍ່ແມ່ຂອງຂ້ອຍ. John ບອກວ່າ When are you going to leave? ເນາະ ເຈົ້າຈະໄປເມື່ອໃດເນາະ? ເຈົ້າຈະຈາກໄປເມື່ອໃດ? Jennifer ວ່າ Next week, next week. ອາທິດໜ້າ. Mike, What time is your flight? ຖ້ຽວບິນຂອງເຈົ້າເນາະ ຈັກໂມງ? We want to see you off at the airport. ເນາະ ພວກເຮົາຢາກຈະໄປສົ່ງເຈົ້າຢູ່ທີ່ສະໜາມບິນ. Jennifer ບອກວ່າ I'll phone you later. ຂ້ອຍຈະໂທຫາຕາມຫຼັງ. Mike ບອກວ່າ Okay, bye, bye. ກໍເທົ່ານີ້ເນາະ, ບົດສົນທະນາກໍຄ່ອນຂ້າງຈະ boring ໜ້ອຍໜຶ່ງເນາະ. ນຳຂໍ້ທີ 6 write ຂຽນ write the words in the correct order ກໍຂຽນຄຳສັບເຫຼົ່ານີ້ເນາະ, ຈັດລຽງຕາມໃຫ້ມັນຖືກກັບປະໂຫຍກທີ່ຖືກຕ້ອງ, ຈັດລຽງເປັນປະໂຫຍກທີ່ຖືກຕ້ອງ, ຄຳສັບເນາະ, ຈັດລຽງເປັນປະໂຫຍກທີ່ຖືກຕ້ອງ. ເລີ່ມຈາກຄຳວ່າ John, friends, Jennifer's and are Mike. ອັນນີ້ກໍເຂົາເອີ້ນວ່າ John and Mike are Jennifer's friends. ອາຈານບອກວ່າອາຈານບໍ່ຄ່ອຍມັກເລີຍເລື່ອງຂອງການຈັດລຽງແບບນີ້ເລີຍ, ມັນຄ່ອນຂ້າງສັບສົນເນາະ. ສຳລັບອາຈານແລ້ວມັນຍາກ, ມັນຍາກ ເພາະວ່າຮູ້ແຫຼະມັນຍາກ ແຕ່ວ່າບໍ່ຄ່ອຍເກັ່ງໃນຕົວນີ້ປານໃດ. ຂໍ້ທີ 1 ບອກວ່າ ໂອເຄ anyway ຂໍ້ທີ 1 Doing what ກໍ question mark are you here? ເຮົາກໍວ່າ What are you doing here? What are you doing here? ແລ້ວກໍໃສ່ question mark. ໂອເຄ Number 2 Is Vientiane going she question mark to when? When is she going to Vientiane? And then question mark. Okay, number 3 Who with she is going question mark to Vientiane? So we have who is she going to Vientiane with? And number 4 Where you are get going the two tickets? So where are you going to get the tickets? And then question mark. And the next one, number 5 question mark is your what flight time? So we start with the question mark. What is your flight time? And then question mark. Number 6 this one, you period point I'll later. This one, I'll phone you later, and then period. The last one is number 7 You going Why two friends are have dinner with question mark and your. This one might be why. So it's so difficult for me, so I just keep it. Okay, I keep trying. Why are you, I don't know, why are you going to have dinner with your friends? I don't know. Maybe I make a mistake. Sorry. Okay, anyway, number seven, it's write, make words from the jumbled letters. ກໍນີ້ແມ່ນໃຫ້ສ້າງປະໂຫຍກເນາະ ກັບຄຳສັບທີ່ມັນສະຫຼັບກັນ ທີ່ມັນປົນເປກັນຢູ່ໃນນີ້. ອັນນີ້ສຳລັບອາຈານເນາະ ອາຈານບໍ່ຄ່ອຍມັກຕົວນີ້ເລີຍ ເພາະວ່າ ສົມມຸດວ່າເຮົາຄິດ ຄືອາຈານຄິດເຫັນພາບເນາະ spelling ກໍສົມມຸດວ່າ suitcase ອາຈານຄິດເຫັນເປັນ suitcase ກໍເປັນກະເປົາ ແລ້ວກໍມີຕົວສະກົດ ໂອເຄ SUITCASE ໂອເຄ ນີ້ອາຈານສະກົດໄດ້. ຖ້າຫາກວ່າເປັນມາແບບນີ້ເນາະ ອາຈານບໍ່ເຫັນພາບ ບໍ່ເຫັນພາບ ເອ ຄືຫຍັງແບບນີ້ມາ USIT ອາຈານ ມັນຈະຈັດລຽງກັນໄດ້ຫຼາຍຮູບແບບ ຄ້າຍໆວ່າຮຽນຄະນິດສາດນັ້ນແຫຼະ ມັນຈະຈັດລຽງກັນໄດ້ຫຼາຍຮູບແບບ. ອັນນີ້ອາຈານຄືກັນ ບໍ່ຮູ້ກັນ ນີ້ເປັນ suitcase ເດົາໄດ້ ຕົວນີ້ເດ ອັນນີ້ບໍ່ຮູ້ເລີຍ ITKCTE. So I'm lazy about this one. ອັນນີ້ກໍບໍ່ຮູ້ຄືກັນເນາະ ອາຈານບໍ່ຮູ້ອີ່ຫຼີ. So ຖ້າເປັນໄປໄດ້ເນາະ ຂ້າມກໍໄດ້ ໃນຕົວນີ້ ມັນເສຍເວລາ ມັນບໍ່ໄດ້ຝຶກທັກສະຫຍັງເລີຍເນາະ ມີແຕ່ຄຳສັບຊື່ໆ. ຂໍ້ທີແປດເນາະ ຂໍ້ທີແປດ write and say, write 10 questions about the future plans. ໃຫ້ຂຽນ 10 ປະໂຫຍກຄຳຖາມເນາະ ກ່ຽວກັບແຜນການໃນອະນາຄົດ and take turns to ask and answer. ຫຼັງຈາກນັ້ນກໍປ່ຽນກັນຕອບ ຖາມແລ້ວກໍຕອບ. ຕົວຢ່າງ ໂອ້ 10 ຄຳຖາມພຸ້ນນະ 10 questions about the future plans. ຕົວຢ່າງເນາະ What are you going to do tonight? ຄືນນີ້ເຈົ້າຈະເຮັດຫຍັງ? ຖ້າມັນເປັນແຜນການ tonight ເຮົາຕ້ອງວ່າເປັນໄລຍະຍາວເນາະ. What are you going to do tonight? I don't know, maybe I'm going to sleep as usual ເນາະ ໄປນອນຄືແຕ່ລະຄືນນັ້ນແຫຼະ. So how are you going to go? How are you going to go home after school? So ເຈົ້າຈະກັບບ້ານແນວໃດຫຼັງຈາກເລີກຮຽນ? It's not a plan, it's routine. ມັນບໍ່ແມ່ນແຜນເນາະ ມັນເປັນ routine ຢູ່ແລ້ວ. ຕົວຢ່າງ ຖ້າເຮົາຈະສ້າງປະໂຫຍກກ່ຽວກັບແຜນການເນາະ ຕົວຢ່າງວ່າ So what is your plan about, what are you going to do this ປີໃໝ່ລາວ? What are you going to do this summer? What are you going to do on the next month? What is your plan for the future? What is your plan? What are you going to do? So ຖາມວ່າ what are you going to do? ເຈົ້າຈະເຮັດຫຍັງ when something happen? I don't know. ຄ່ອນຂ້າງຍາກເນາະ ແຕ່ວ່າແຜນການ What are you going to do? ມາເບິ່ງຕົວນີ້ What are you going to do your homework? When are you going to do your homework? It's not plan. It's about ເມື່ອໃດເຈົ້າຈະໄປເຮັດວຽກບ້ານຂອງເຈົ້າ. ໂອເຄ ລອງໄປຂຽນເບິ່ງເນາະ ໃຫ້ AI ເນາະ ລອງຂຽນເບິ່ງ Gemini or maybe ChatGPT, can be Gemini or ChatGPT can help you. That's all for about this one. ສຳລັບບົດນີ້ກໍມີເທົ່ານີ້ເນາະ ມີທັງໝົດແປດຂໍ້.